ຈຸດນີ້ກໍຂຶ້ນກັບບ້ານໂຄກສີວິໄລເນາະ ພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ກໍຖືວ່າມື້ນີ້ກໍບັນຍາກາດ ພີ່ນ້ອງເອີຍ ຝົນຕົກລິນ ສຳລັບນະຄອນຫຼວງວຽງຈັນກໍໄດ້ເນາະ. ຕ່າງແຂວງນີ້ເປັນຈັ່ງໃດພີ່ນ້ອງ ຕົກລິນຄືກັນບໍ່? ຄອມເມັນບອກແດ່ພີ່ນ້ອງເອີຍ. ສະບາຍດີທຸກທ່ານ ຮັບສູ່ຊ່ອງເຂີຍພອນ Channel. ວິດີໂອນີ້ເຂີຍພອນຈະພາທຸກຄົນມາເບິ່ງກັນຕື່ມພີ່ນ້ອງ ຫຼືວ່າອັບເດດກັນຕື່ມ ສຳລັບເສັ້ນທາງໃນຕົວເມືອງນະຄອນຫຼວງວຽງຈັນພີ່ນ້ອງເນາະ ແລະ ເສັ້ນທີ່ແອດຖ່າຍຢູ່ໃນຕອນນີ້ກໍຈະເປັນກິໂລແມັດທີ 21 ເມືອງໄຊທານີພີ່ນ້ອງເນາະ. ແຕ່ວ່າຈຸດນີ້ນີ້ຫຼາຍໆຄົນກໍອາດຈະຍັງບໍ່ຮູ້ເນາະວ່າຈະຂຶ້ນກັບບ້ານໃດເມືອງໃດເນາະ. ຈຸດນີ້ກໍຂຶ້ນກັບບ້ານໂຄກສີວິໄລເນາະ ພີ່ນ້ອງ ເມືອງໄຊທານີ ນະຄອນຫຼວງວຽງຈັນເນາະ. ແຕ່ຫຼາຍຄົນນີ້ກໍຈະເອີ້ນກັນໃນ ສ່ວນຫຼາຍກໍຈະເອີ້ນກັນວ່າຫຼັກ 21 ຫຼັກ 21 ນະພີ່ນ້ອງ. ຈຸດນີ້ກໍຈະເປັນສາມແຍກພີ່ນ້ອງເອີຍເນາະ ກໍຖືວ່າເປັນຈຸດເລີ່ມຕົ້ນເນາະ ຂອງການປັບປຸງແລ້ວການສ້າງຕື່ມພີ່ນ້ອງເນາະ ສຳລັບເສັ້ນທາງເລກທີ 13 ໃຕ້ພີ່ນ້ອງເນາະ. ກໍຖືວ່າ ນະ ປັດຈຸບັນນີ້ກໍຖືວ່າສຳເລັດໄປເກືອບຫຼາຍເປີເຊັນເຕີບເລີຍພີ່ນ້ອງເອີຍ ສຳລັບເຂດນີ້ກໍໄດ້ເນາະ. ແຕ່ກໍອາດຈະຍັງຢູ່ໃນບາງຈຸດບາງບ່ອນເນາະພີ່ນ້ອງ ມັນກໍເຮັດໃຫ້ການສັນຈອນໄປມານີ້ກໍພົບຄວາມຫຍຸ້ງຍາກ ກໍຕ້ອງອົດທົນນຳກັນເດີພີ່ນ້ອງເອີຍເນາະ. ຄາດວ່າຈະສຳເລັດໃນໄວໆນີ້ ກໍຈະເຮັດໃຫ້ການສັນຈອນໄປມານີ້ກໍສະດວກສະບາຍຂຶ້ນພີ່ນ້ອງເອີຍເນາະ. ແຕ່ວ່າຈາກທີ່ສັງເກດເບິ່ງນີ້ ກໍຖືວ່າໜ້າທາງນີ້ກໍຖືວ່າກວ້າງຂຶ້ນເດ້ພີ່ນ້ອງເອີຍເນາະ. ຈາກແຕ່ກີ້ກໍຖືວ່າຈະບໍ່ໃຫຍ່ສ່ຳນີ້ລະ ຈະບໍ່ກວ້າງສ່ຳນີ້ເນາະ ແຕ່ວ່າເພິ່ນຂະຫຍາຍອອກນີ້ ແຕ່ວ່າ ໂອ້ ກວ້າງສົມຄວນ ໃຫຍ່ສົມຄວນພີ່ນ້ອງເອີຍເນາະ. ກໍຖືວ່າເປັນອີກເສັ້ນທາງຫຼັກຂອງປະເທດລາວ ກໍເລີຍນະພີ່ນ້ອງເນາະ ເພາະວ່າເປັນເສັ້ນທາງເສັ້ນນີ້ກໍເປັນເສັ້ນທາງຍຸດທະສາດສຳຄັນ ໃນການຫຼໍ່ລ້ຽງຊີວິດຂອງຜູ້ຄົນ ບໍ່ວ່າແຕ່ເໜືອທັງໃຕ້ນະພີ່ນ້ອງເນາະ. ເພາະວ່າຈະຕ້ອງໃຊ້ໃນເສັ້ນທາງເສັ້ນນີ້ໃນການສັນຈອນໄປມາພີ່ນ້ອງເອີຍເນາະ. ຈະລາຈອນ ສິນຄ້າອຸປະໂພກບໍລິໂພກ ທຸກສິ່ງທຸກຢ່າງພີ່ນ້ອງເອີຍເນາະ ກໍຖືວ່າຕ້ອງໃຊ້ເສັ້ນທາງໃນການສັນຈອນນະພີ່ນ້ອງເນາະ. ນີ້ ກໍຖືວ່າມື້ນີ້ກໍບັນຍາກາດພີ່ນ້ອງເອີຍ ຝົນຕົກລິນ ສຳລັບນະຄອນຫຼວງວຽງຈັນກໍໄດ້ເນາະ. ຕ່າງແຂວງນີ້ເປັນຈັ່ງໃດພີ່ນ້ອງ ຕົກລິນຄືກັນບໍ່? ຄອມເມັນບອກແດ່ພີ່ນ້ອງເອີຍເນາະ. ແຕ່ລະຈຸດ ແຕ່ລະບ່ອນ ແຕ່ລະແຂວງເນາະ ຖ້າມີເປັນຮູບພາບ ເປັນວິດີໂອເນາະ ຢາກໃຫ້ທາງແອດນີ້ອັບເດດລົງທາງເພຈ ກໍສາມາດສົ່ງກັນເຂົ້າມາໄດ້ເດີພີ່ນ້ອງເດີ. ບໍ່ວ່າຈະເປັນໄພພິບັດຕ່າງໆ ນ້ຳຖ້ວມອີ່ຫຍັງຕ່າງໆ ກໍສົ່ງມາໄດ້ເນາະພີ່ນ້ອງ. ຈາກທີ່ແອດໄດ້ສັງເກດເບິ່ງພີ່ນ້ອງເນາະ ທາງໂຊຊຽວຕ່າງໆເນາະ ນະປັດຈຸບັນກໍຖືວ່າມີພາຍຸເຂົ້າກັນພີ່ນ້ອງເອີຍເນາະ. ຫຼາຍໆແຂວງເລີຍກໍຖືວ່າໄດ້ຮັບຜົນກະທົບ ບໍ່ວ່າຈະເປັນທັງໃນປະເທດລາວ ຫຼືວ່າຕ່າງປະເທດເນາະພີ່ນ້ອງ. ທາງຝັ່ງໄທກໍຄືກັນເດີພີ່ນ້ອງເນາະ ຝັ່ງໄທຝັ່ງລາວກໍແລ້ວແຕ່ພີ່ນ້ອງເອີຍ. ຈັ່ງໃດກໍຂໍເປັນກຳລັງໃຈໃຫ້ສູ້ໆພີ່ນ້ອງເນາະ ຜ່ານພົ້ນວິກິດໄປພ້ອມກັນພີ່ນ້ອງເອີຍເນາະ. ນີ້ເນາະ ເສັ້ນທາງເສັ້ນນີ້ພີ່ນ້ອງເອີຍເນາະ ກໍຖືວ່າກໍເກືອບວ່າສຳເລັດຫຼາຍເຕີບແລ້ວເດ້ພີ່ນ້ອງ ນະປັດຈຸບັນນີ້ເນາະ. ນີ້ ສຳລັບເບື້ອງຂວາມືກໍຍັງຈະມີການກໍ່ສ້າງກັນຢູ່ພີ່ນ້ອງເນາະ. ແຕ່ວ່າຖ້າວ່າຝົນຕົກເນາະ ທາງທີມງານ ແລະ ພາກສ່ວນກ່ຽວຂ້ອງເພິ່ນກໍໜ້າຈະມີການຢຸດການສ້າງເນາະພີ່ນ້ອງເນາະ. ກໍຖືວ່າເພິ່ນຂະຫຍາຍອອກນີ້ ກໍເຮັດໃຫ້ການສັນຈອນໄປມານີ້ກໍຖືວ່າຄ່ອນຂ້າງຈະສະດວກຂຶ້ນຫັ້ນແຫຼະພີ່ນ້ອງເນາະ ເພາະວ່າທາງໃຫຍ່ຂຶ້ນເດ້ເນາະ. ລົດລາງກໍນະປັດຈຸບັນນີ້ເນາະ ບໍ່ວ່າບ້ານເຮົາ ຫຼືວ່າຕ່າງປະເທດ ກໍຖືວ່າເພີ່ມຂຶ້ນຫຼາຍຂຶ້ນພີ່ນ້ອງເນາະ. ກໍເຮັດໃຫ້ເສັ້ນທາງຄັນວ່າສ່ຳເກົ່າ ການສັນຈອນກໍຢາກແອອັດກັນແດ່ເນາະ. ແຕ່ວ່າຫຼາຍໆຈຸດ ຫຼາຍໆບ່ອນ ຫຼາຍໆເສັ້ນນະ ປັດຈຸບັນນີ້ກໍມີການຂະຫຍາຍກັນຕື່ມສຳລັບເສັ້ນທາງເນາະພີ່ນ້ອງເນາະ. ວ່າເສັ້ນທາງເສັ້ນອື່ນພີ່ນ້ອງ ແຕ່ລະເສັ້ນ ແຕ່ລະສາຍ ແຕ່ລະບ້ານ ແຕ່ລະເມືອງ ແຕ່ລະເຂດ ແຕ່ລະແຂວງເນາະພີ່ນ້ອງເນາະ ກໍຖືວ່າມີການຂະຫຍາຍ ແຕ່ກໍມີການພັດທະນາກັນຕື່ມພີ່ນ້ອງເນາະ. ຈາກຈຸດນີ້ ຫຼືວ່າຂອບເຂດນີ້ ຈາກຕະກີ້ນີ້ທາງນີ້ແຄບໆເດ້ພີ່ນ້ອງເດ້ເນາະ. ກໍຖືວ່າ ຈະທຽບໃສ່ກັບເລນທີ່ແອດຂີ່ຢູ່ຕອນນີ້ກໍວ່າໄດ້ພີ່ນ້ອງ ຈາກຕະກີ້ເນາະ. ແຕ່ວ່າເພິ່ນຂະຫຍາຍອອກມາປັດຈຸບັນນີ້ກໍຖືວ່າ ໂອ້ ກວ້າງສົມຄວນເດ້ພີ່ນ້ອງເອີຍເນາະ ກວ້າງອີ່ຫຼີພີ່ນ້ອງເອີຍ. ສັງເກດເບິ່ງນີ້ເກືອບຈະເທົ່າກັບທາງ 450 ປີນະຄອນຫຼວງວຽງຈັນເລີຍກໍວ່າໄດ້ພີ່ນ້ອງ ສຳລັບເສັ້ນທາງເລກ 13 ໃຕ້ເນາະ ທີ່ເພິ່ນເລີ່ມກໍ່ສ້າງຈາກກິໂລແມັດທີ 21 ພີ່ນ້ອງເອີຍ ມຸ່ງໜ້າລົງໄປທາງໃຕ້ເນາະພີ່ນ້ອງເນາະ. ນີ້ ຖືວ່າຈຸດນີ້ເນາະ ກໍຍັງມີການເຮັດຢູ່ເດ້ພີ່ນ້ອງເອີຍເນາະ. ນີ້ ວິຊາສະເພາະພາກສ່ວນກ່ຽວຂ້ອງເພິ່ນກໍກຳລັງມີການເຮັດຢູ່ເດ້ພີ່ນ້ອງເອີຍເນາະ. ສອງຟາກທາງເນາະພີ່ນ້ອງ ໃນບ້ານເຮົາເນາະ ກະງ່າຍໆ ສະບາຍໆ ພີ່ນ້ອງເນາະ. ຈະມີບັນດາຮ້ານຄ້າຮ້ານຂາຍຕ່າງໆນີ້ ມີຄົບເປັນໜ່ວຍເນາະ. ອອກຈາກບ້ານ ອອກຈາກໜ້າຫ້ອມມາ ກະສາມາດມາຊື້ເຄື່ອງຂອງຈັບຈ່າຍໃຊ້ສອຍໄດ້ສະດວກສະບາຍເດ້ພີ່ນ້ອງ ບ້ານເຮົາເນາະ. ກະຖືວ່າເປັນອີກຂໍ້ດີອັນໜຶ່ງພີ່ນ້ອງເອີຍເນາະ ກະຖືວ່າສະດວກສະບາຍ. ໃນຈຸດນີ້ກໍຈະຂຶ້ນກັບກິໂລແມັດທີ 23 ເດ້ພີ່ນ້ອງເນາະ. ນີ້ ກິໂລແມັດທີ 23 ແລ້ວຈະຂຶ້ນກັບບ້ານໄຜ່ລ້ອມເລີຍພີ່ນ້ອງ ຂອບເຂດນີ້ກໍໄດ້ເນາະ. ເພາະວ່າອອກຈາກກິໂລແມັດທີ 21 ເນາະ ບ້ານໂຄກສີວິໄລ ແລ້ວກໍຈະມາທາງໄຜ່ລ້ອມນະພີ່ນ້ອງ. ອອກໄປລ້ອມກໍຈະໄປທາງສົມສະຫວັນພີ່ນ້ອງເນາະ, ສົມສະຫວັນກໍຫຼັກ 27 ເນາະ. ແຕ່ມື້ນີ້ກໍແອັດຈະພາໄປ ໜ້າຈະໄປຮອດສົມສະຫວັນຫຼັກ 27 ນີ້ແຫຼະພີ່ນ້ອງເອີຍເນາະ. ແຕ່ຝົນນີ້ກໍຕົກລິນກັນພີ່ນ້ອງເອີຍເນາະ ສຳລັບໃນຂອບເຂດນະຄອນຫຼວງວຽງຈັນນະ. ຈຸດນີ້ ຫຼືວ່າເສັ້ນທາງເບື້ອງຊ້າຍມືທີ່ທຸກຄົນຈະເຫັນຕໍ່ໄປນີ້ ກໍຈະເປັນອີກເສັ້ນໜຶ່ງທີ່ເພິ່ນໄດ້ສ້າງເປັນທາງເບຕົງອັນນີ້ພີ່ນ້ອງເນາະ ອອກໄປທາງກະເສດນາບົງ. ດຽວໄວ້ມີໄດ້ມີໂອກາດເນາະ ແອັດຈະຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນຕື່ມພີ່ນ້ອງເນາະ. ສຳລັບເສັ້ນທາງເສັ້ນນີ້ກໍຖືວ່າສຳເລັດແລ້ວເດ້ພີ່ນ້ອງເອີຍເນາະ, ຖືວ່າເພິ່ນສ້າງມານີ້ດົນເຕີບ ແລ້ວກໍສຳເລັດກໍດົນເຕີບເລີຍເນາະ. ນີ້ ເຂົ້າຫອມນີ້ເລີຍນີ້ ເບື້ອງຊ້າຍມືນີ້ພີ່ນ້ອງເນາະ. ກໍຖືວ່າມີການສ້າງສຳເລັດກັນລະ. ໜ້າທາງສະອາດຈົບງາມດີພີ່ນ້ອງເອີຍ, ກວ້າງຂວາງ ເດີນທາງໄປມາສະດວກສະບາຍເນາະ. ສ່ວນນີ້ກໍຈາກແຕ່ກີ້ນີ້ກໍຈະມີແຕ່ເປັນທົ່ງນາພີ່ນ້ອງເອີຍເນາະ, ແຕ່ວ່າ ນະ ປັດຈຸບັນນີ້ກໍຈະມີບັນດາໂຮງຈັກໂຮງງານ ໂຮງໝໍໂຮງຮຽນຕ່າງໆ ພີ່ນ້ອງ ທີ່ວ່າເກີດຂຶ້ນເຕັມພີ່ນ້ອງ ສອງຟາກທາງ. ເພາະວ່າການທີ່ບັນດາຮ້ານຄ້າຮ້ານຂາຍຕ່າງໆເນາະ ມາຕັ້ງຢູ່ສອງຟາກທາງ ກໍຖືວ່າສະດວກສະບາຍໃນການຊື້ການຂາຍພີ່ນ້ອງເອີຍເນາະ. ນີ້ ຈາກແຕ່ກີ້ກໍຖືວ່າເປັນດິນຂອງພໍ່ແມ່ປະຊາຊົນພີ່ນ້ອງເອີຍເນາະ, ແຕ່ນະປັດຈຸບັນເພິ່ນກໍມີການປ່ອຍເຊົ່າ ກໍມີການຂາຍອອກກະແດ່ພີ່ນ້ອງເອີຍເນາະ. ຄັນຜູ້ໃດມີດິນຂອບທາງ ຫຼືວ່າແຄມທາງແບບຊີ້ກໍ ຫ້ວຍ ເປັນເຊຍນ້ອຍເດ້ພີ່ນ້ອງເອີຍເນາະ. ຈາກທີ່ການຊື້ຂາຍໃນປັດຈຸບັນໃນບ້ານເຮົາກໍຖືວ່າສູງສົມຄວນພີ່ນ້ອງເນາະ. ຈາກທີ່ແອັດສັງເກດເບິ່ງໃນການຂາຍຂອງອັນນ່າ ພໍ່ຄ້າແມ່ຂາຍເພິ່ນ ພໍ່ຄ້າຊາວຂາຍທີ່ເພິ່ນຊື້ຂາຍກັນນີ້ພີ່ນ້ອງເນາະ, ແຕ່ວ່າເຂດໜ້າທາງແບບຊີ້ ຫຼືວ່າເຂດຊຸມຊົນນີ້ກໍ ປາດໂທ້ ພີ່ນ້ອງເອີຍ ເພິ່ນໄລ່ເປັນເງິນຕ່າງປະເທດເດ້ ສ່ວນຫຼາຍເດ້ພີ່ນ້ອງເນາະ. ແຕ່ຖາມວ່າເງິນກີບບ້ານເຮົາເພິ່ນກໍເອົາຄືກັນພີ່ນ້ອງເນາະ, ແຕ່ບັນດາສ່ວນຫຼາຍນີ້ແຫຼະພີ່ນ້ອງເນາະ. ນີ້ ຈຸດນີ້ກໍຖືວ່າເພິ່ນມີການສ້າງກັນຕື່ມແລ້ວເດ້ພີ່ນ້ອງເອີຍເນາະ. ນີ້ ຈຸດນີ້ກໍຈະເປັນຈຸດຈອດລົດ ຫຼືວ່າພັກລົດພີ່ນ້ອງ, ເພິ່ນຈະມີການຂະຫຍາຍອອກໄປທາງເບື້ອງຂວາມືນີ້. ຄັນຖ້າວ່າຝົນບໍ່ຕົກເນາະ ເພິ່ນກໍໜ້າຈະມີການເລີ່ມກໍ່ສ້າງກັນຕື່ມເນາະພີ່ນ້ອງນະ. ແຕ່ວ່າບັນຍາກາດໃນຊ່ວງນີ້ກໍຖືວ່າຝົນນີ້ກໍຕົກລິນເນາະ, ກໍຈະມີການຢຸດພັກຢຸດເຊົາກັນແດ່ເນາະພີ່ນ້ອງ. ຖ້າເຮັດກ່ຽວກັບປູນນີ້ເນາະພີ່ນ້ອງ, ເຮັດກັບປູນນີ້ກໍຖືວ່າເຮັດບໍ່ໄດ້ເດ້ພີ່ນ້ອງເນາະ. ຖ້າວ່າຝົນຕົກນີ້ກໍຕ້ອງໄດ້ລໍຖ້າແດດອອກເດ້ພີ່ນ້ອງເນາະ. ວຽກງານຕັດ ການຈອດຫຍັງຄືກັນເດ້ພີ່ນ້ອງເນາະ. ຖ້າວ່າແດດອອກນີ້ກໍໜ້າຈະເຮັດໄດ້ກັນຢູ່ພີ່ນ້ອງເນາະ, ແຕ່ວ່າຄັນຝົນລິນແບບຊີ້ນີ້ກໍໜ້າຈະເຮັດບໍ່ໄດ້ເດ້ພີ່ນ້ອງເນາະ. ຈຸດນີ້ ຫຼືວ່າເຂດນີ້ນີ້ ໜ້າຈະຂຶ້ນກັບໄຜ່ລ້ອມກັນຢູ່ບໍ່ພີ່ນ້ອງ? ແມ່ນບໍ່ພີ່ນ້ອງ? ໜ້າປ້ຳນ້ຳມັນເຊໂດນນີ້ພີ່ນ້ອງ, ຜູ້ໃດຮູ້ຄອມເມັນບອກແດ່ພີ່ນ້ອງເນາະ. ຈາກທີ່ແອັດເບິ່ງນີ້ໜ້າຈະຂຶ້ນກັບອັນນ່າໄຜ່ລ້ອມກັນຢູ່ພີ່ນ້ອງເນາະ. ຕໍ່ຈາກໄຜ່ລ້ອມໄປພຸ້ນກໍຈັ່ງເປັນອັນນ່າ ສົມສະຫວັນຫຼັກ 27 ພີ່ນ້ອງເອີຍ. ຝົນກໍຕົກພີ່ນ້ອງເອີຍ, ໜ້າເລນກໍມົວກັນແດ່ພີ່ນ້ອງເອີຍເນາະ. ອົດທົນນຳກັນພີ່ນ້ອງ, ອົດທົນຊົມນຳກັນເດີພີ່ນ້ອງເດີເນາະ. ເພາະແອັດກໍໄດ້ມີເວລາ ຫຼືວ່າໄດ້ມີໂອກາດມາຖ່າຍໃນຈຸດນີ້ ຂອບເຂດນີ້ ໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນເນາະພີ່ນ້ອງ. ຝົນຕົກກໍແຂ່ງໄປເດ້ພີ່ນ້ອງເອີຍເນາະ, ຢາກໃຫ້ທຸກຄົນໄດ້ເບິ່ງໄດ້ຊົມນຳກັນພີ່ນ້ອງເນາະ. ສະນັ້ນແລ້ວຢາກໃຫ້ທຸກຄົນເຫັນຄວາມຕັ້ງໃຈເນາະ, ຢ່າລືມຝາກຄອມເມັນ ກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເດີ ເພື່ອເປັນກຳລັງໃຈສົ່ງເສີມນຳກັນພີ່ນ້ອງເອີຍເນາະ. ນີ້ ຈຸດນີ້ເພິ່ນກໍຈະມີການຂະຫຍາຍອອກກັນຕື່ມພີ່ນ້ອງເນາະ, ຈະເປັນຈຸດລ້ຽວ ແລ້ວກໍຈະເປັນຈຸດພັກລົດເດ້ພີ່ນ້ອງ, ຈຸດນີ້ກໍໄດ້ເນາະ. ເຂດນີ້ນີ້ໜ້າຈະຂຶ້ນກັບບ້ານສົມສະຫວັນແຫຼະພີ່ນ້ອງເອີຍເນາະ. ກໍຖືວ່າຈາກແຕ່ກີ້ນີ້ເຮືອນຜູ້ຄົນກໍຖືວ່າຍັງບໍ່ຫຼາຍເດ້ພີ່ນ້ອງ, ເຂດນີ້, ແຕ່ວ່ານະປັດຈຸບັນນີ້ ປາດໂທ້ ຫຼາຍເລີຍພີ່ນ້ອງເນາະ. ແຄມທາງນີ້ເກືອບວ່າເຕັມລະ ຈາກ 10 ປີຫຼັງແຕ່ກີ້ທີ່ແອັດເຄີຍໄດ້ມາຂອບເຂດນີ້ພີ່ນ້ອງນະ, ກໍຖ້າຜູ້ຄົນກໍຍັງບໍ່ຫຼາຍຂະໜາດນີ້ພີ່ນ້ອງ. ນະຕອນນີ້ນີ້ ປາດໂທ້ ພີ່ນ້ອງເອີຍນະ, ຖືວ່າຄົນນີ້ຫຼາຍອີ່ຫຼີເດ້ພີ່ນ້ອງນະ. ນີ້ ຟາກເບື້ອງນັ້ນນີ້ເພິ່ນຍັງບໍ່ທັນມີການປູເທື່ອພີ່ນ້ອງເອີຍເນາະ, ເພິ່ນຈະປູແຕ່ຟາກທີ່ເລນນັ້ນນະ, ເລນທີ່ແອັດຂີ່ຢູ່ຕອນນີ້ກໍຖືວ່າເພິ່ນປູເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ແຕ່ວ່າຟາກເບື້ອງນັ້ນນີ້ກໍຖືວ່າຍັງຢູ່ພີ່ນ້ອງເນາະ, ແຕ່ວ່າລົດສ່ວນຫຼາຍກໍໜ້າຈະຂຶ້ນໃນເລນທີ່ເພິ່ນປູຮຽບຮ້ອຍແລ້ວພີ່ນ້ອງເນາະ. ການສັນຈອນໄປມາກໍຖືວ່າຈະສະດວກສະບາຍຂຶ້ນເດີພີ່ນ້ອງເນາະ. ຖ້າວ່າບາງຈຸດບາງບ່ອນທີ່ມີການກໍ່ສ້າງຢູ່ ກໍທຸກຄົນທີ່ໃຊ້ລົດໃຊ້ຖະໜົນກໍຕ້ອງໃຫ້ການຮ່ວມມືກັບເຈົ້າໜ້າທີ່ເນາະ ທີ່ເພິ່ນອັນນ່າປະຕິບັດໜ້າທີ່ຂອງເພິ່ນນະພີ່ນ້ອງ. ຈຸດໃດທີ່ເພິ່ນໃຫ້ຢຸດກໍຕ້ອງໄດ້ຢຸດກ່ອນເດ້ພີ່ນ້ອງເນາະ, ຈຸດໃດທີ່ເພິ່ນໃຫ້ລ້ຽວເຮົາກໍຕ້ອງໄດ້ປະຕິບັດຕາມເພິ່ນເດ້. ເພາະເສັ້ນທາງທີ່ເພິ່ນເຮັດກໍເຮັດເພື່ອສ່ວນລວມເດ້ທຸກຄົນ, ເຮັດເພື່ອທຸກຄົນເນາະ ທີ່ຈະເດີນທາງເນາະ. ຈຸດນີ້ກໍໃກ້ກັບໜ້າຕະຫຼາດບ້ານສົມສະຫວັນ ເມືອງໄຊທານີພີ່ນ້ອງເອີຍເນາະ. ໂອ້ ກວ້າງແຮງເດ້ພີ່ນ້ອງ ເສັ້ນທາງເຂດນີ້ກໍໄດ້ນີ້ເນາະ. ກໍຖືວ່າ ສຳເລັດໄປຫຼາຍເຕີບເດ້ພີ່ນ້ອງເນາະ ສຳລັບເສັ້ນທາງຂອບເຂດນີ້ກໍໄດ້ເນາະ. ຈະເປັນຈຸດໜ້າຕະຫຼາດບ້ານສົມສະຫວັນ ເມືອງໄຊທານີ ຫຼືວ່າກິໂລແມັດທີ 27 ທີ່ຫຼາຍຄົນມັກເອີ້ນກັນ ນີ້ຈຸດນີ້ກໍໄດ້. ແຕ່ວ່າເລນທີ່ແອດຂີ່ນະ ຕອນນີ້ກະໄປມາໄດ້ສະດວກສະບາຍພີ່ນ້ອງ ຍັງແຕ່ເລນນັ້ນນະ ເບື້ອງຊ້າຍມືນະ ເບື້ອງຊ້າຍມືທີ່ທຸກຄົນເຫັນກະຖືວ່າຍັງຢູ່ ຍັງບໍ່ທັນມີການປູຢາງກັນເທື່ອພີ່ນ້ອງເນາະ. ກະຄາດການວ່າຝົນເຊົາຝົນນີ້ ເພິ່ນກະໜ້າຈະມີການປູເດ້ພີ່ນ້ອງເອີຍເນາະ. ນີ້ເບື້ອງຂວາມືກະຈະມີເປັນຄອງລະບາຍນ້ຳນີ້ ກະຖືວ່າສຳເລັດຫຼາຍຈຸດຫຼາຍບ່ອນແລ້ວພີ່ນ້ອງ. ຖ້າວ່າເພິ່ນເຮັດສຳເລັດນີ້ ກະຖືວ່າການສັນຈອນໄປມານີ້ ກະຖືວ່າ ໂອ້ ຄ່ອນຂ້າງຈະສະດວກສະບາຍຂຶ້ນແດ່ເນາະພີ່ນ້ອງ. ບໍ່ວ່າຈະເປັນຜູ້ທີ່ເດີນທາງໄປວຽກໄປລາໄປການຕ່າງໆເນາະ ຂົນສົ່ງສິນຄ້າ ອຸປະໂພກບໍລິໂພກເນາະ ສິນຄ້າທຸກສິ່ງທຸກຢ່າງແຫຼະ ກະຖືວ່າສະດວກສະບາຍຂຶ້ນພີ່ນ້ອງເອີຍເນາະ. ຈຸດນີ້ກະຈະເປັນໜ້າໂຮງຮຽນພີ່ນ້ອງເນາະ. ນີ້ ປາດໂທ້ ກວ້າງອີ່ຫຼີພີ່ນ້ອງເອີຍເນາະ ສຳລັບເສັ້ນທາງເລກທີ 13 ໃຕ້ນີ້ເນາະ. ກະຖືວ່າສ່ວນຫຼາຍກະຈະມີແຕ່ບັນດາລົດໃຫຍ່ເດ້ພີ່ນ້ອງເນາະ ທີ່ເພິ່ນແກ່ເຄື່ອງແກ່ຂອງຕ່າງໆ ທີ່ໃຊ້ເສັ້ນທາງເສັ້ນນີ້ນີ້ພີ່ນ້ອງເອີຍ. ນີ້ ບັນຍາກາດໂດຍລວມກະຈະປະມານນີ້ພີ່ນ້ອງເອີຍເນາະ. ຜູ້ໃດທີ່ເຫັນແລ້ວເນາະພີ່ນ້ອງນະ ເຫັນວິດີໂອນີ້ ຢ່າລືມຝາກຄອມເມັນ ກົດໄລ ກົດແຊກັນເດີພີ່ນ້ອງເດີເນາະ ເພື່ອເປັນກຳລັງໃຈໃຫ້ແອດ. ເອົາ ພີ່ນ້ອງເອີຍ ຄລິບນີ້ໄປແລ້ວ ພໍ້ກັນຄລິບໃໝ່ພີ່ນ້ອງ ສະບາຍດີ.